ສະບາຍດີ ມື້ນີ້ແມ່ຕຸ້ງຈະພາເຮັດເຂົ້າຜັດແໜມເນາະ ຫຼືວ່າເຂົ້າຜັດສົ້ມໝູກິນເອງ ສູດແມ່ຕຸ້ງເອງເນາະ. ພ້ອມແລ້ວໄປເບິ່ງສ່ວນປະສົມກັນເລີຍ. ສ່ວນປະສົມເນາະ ກະມີໝາກເຜັດດິບ ມີອັນຫົວກະທຽມແຫ້ງເນາະ ແລ້ວກະມີໄຂ່ ໄຂ່ໄກ່ທົ່ວໄປກະໄດ້ເນາະ. ອັນນີ້ແມ່ຕຸ້ງໃສ່ໄຂ່ເປັດເນາະ ໄຂ່ເປັດ ຫຼືວ່າໄຂ່ຫຍັງກະໄດ້ເນາະ ຂໍໃຫ້ເປັນໄຂ່ເນາະ ໄຂ່ໄກ່ ແລ້ວກະຫົວຫອມ. ສົ້ມໝູເນາະ ສົ້ມໝູທົ່ວໄປທີ່ວ່າສົ້ມແລ້ວເນາະ ເປັນກິນແລ້ວເນາະ. ອັນນີ້ແມ່ຕຸ້ງຊື້ມາເປັນພວງເລີຍ. ເຂົ້າເຈົ້າເນາະ ເຂົ້າເຈົ້າຫຸງສຸກທຳມະດາເນາະ ບໍ່ໃຫ້ຫຸງເລະຫຼາຍເດີ ເພາະວ່າຫຸງເລະຫຼາຍຈະມາຂົ້ວແລ້ວຈະບໍ່ແຊບເນາະ. ນຳເອົາກະທຽມມາທຸບແລ້ວກະສັບຫຍາບໃຫ້ເປັນຈັ່ງຊີ້ເນາະ. ແລ້ວກະທຸບໄຂ່ ທຸບໄຂ່ກຽມໄວ້. ໝາກເຜັດກະມາຊອຍໄວ້ແບບນີ້ເນາະ. ຫອມບົ່ວກໍເອົາມາຊອຍເນາະ ຫອມບົ່ວໃບເອົາມາຊອຍ. ສົ້ມໝູແກະອອກຈາກຫໍ່ເນາະ ສົ້ມໝູແກະອອກຈາກຫໍ່ແລ້ວກະມາຊອຍນ້ອຍໆ ນ້ອຍໆໄວ້ເນາະ. ເມື່ອກຽມສ່ວນປະສົມຄົບທຸກຢ່າງແລ້ວເນາະ ເຮົາກະມາເລີ່ມເຮັດກັນເລີຍ ດ້ວຍການຕັ້ງໝໍ້ເນາະ ຕັ້ງໝໍ້ແລ້ວກະໃສ່ນ້ຳມັນໜ້ອຍໜຶ່ງ ໃສ່ໜ້ອຍໜຶ່ງ ເພາະວ່າເຮົາຈະຈຽວຫອມເນາະ ໃຫ້ຫອມໆ. ຖ້າໝໍ້ຮ້ອນຈັກໜ້ອຍໜຶ່ງເນາະ. ເຮົາໃຊ້ໄຟປານກາງເນາະ. ຫຼັງຈາກໝໍ້ເລີ່ມຮ້ອນແລ້ວ ເຮົາກະເອົາກະທຽມລົງກ່ອນໝູ່ເລີຍເນາະ. ແມ່ຕຸ້ງກະບໍ່ຄ່ອຍສະບາຍເນາະ. ເອົາກະທຽມລົງແລ້ວເນາະ ເຮົາຂົ້ວໃຫ້ກະທຽມຫອມໜ້ອຍໜຶ່ງເນາະ. ຂົ້ວໃຫ້ກະທຽມຫອມໜ້ອຍໜຶ່ງ. ຫຼັງຈາກກະທຽມເລີ່ມຫອມແລ້ວ ເຮົາກະໃສ່ພິກເນາະ. ຫຼັງຈາກໃສ່ພິກເຂົ້າໄປແລ້ວເນາະ ພິກເລີ່ມຫອມເລີ່ມກອບແລ້ວ ເຮົາກະໃສ່ໄຂ່ ໃສ່ໄຂ່ທີ່ເຮົາກຽມໄວ້ເລີຍ. ໃສ່ໄຂ່ແລ້ວເຮົາກະຈະໃຊ້ຕະຫຼິວເນາະ ເພື່ອໄຂ່ໃຫ້ມັນມົນໆເລີຍ. ເຂົ້າເຈົ້າເນາະ ເຂົ້າເຈົ້າໃສ່ເລີຍ. ຈະເລີ່ມໃສ່ເຄື່ອງປຸງເນາະ. ຈະເລີ່ມໃສ່ເຄື່ອງປຸງຄືໃສ່ເກືອ ເກືອໜ້ອຍໜຶ່ງເດີ ເກືອໜ້ອຍໜຶ່ງ ໃສ່ເລີຍ ເລີຍ. ແລ້ວກະແປ້ງນົວຕາມມັກເນາະ ແປ້ງນົວໜ້ອຍໜຶ່ງ. ສ່ວນຫຼາຍແມ່ຕຸ້ງຈະໃສ່ອັນ ຄະນໍເນາະ ຄະນໍ ຄະນໍ ໃສ່ເລີຍ. ແລ້ວກະຄົນເນາະ ຄົນ. ໄຟປານກາງເດີ. ຫຼັງຈາກນັ້ນເນາະ ກະຈະໃສ່ສົ້ມໝູທີ່ເຮົາຊອຍກຽມໄວ້ເນາະ ສົ້ມໝູ. ເຮົາກະຈະຄົນເຂົ້າກັນເນາະ. ຈາມເລີຍ. ຕໍ່ດ້ວຍຊີອິ້ວເນາະ ໃສ່ຊີອິ້ວ ຫຼືວ່າພາສາໄທເພິ່ນວ່າຊອດປຸງລົດຫັ້ນນະ ບ້ານເຮົາໃສ່ຊີອິ້ວນະ. ອັນນີ້ແມ່ຕຸ້ງເຮັດກິນເອງເດີ ເຮັດຕາມຄວາມທີ່ວ່າຕົວເອງເຮັດແຊບ ແລ້ວກະຢາກມາບອກຕໍ່ ຢາກມາແຊໃຫ້ໝູ່ໆໃນເຟສ ໝູ່ໆໃນຢູທູບເບິ່ງເນາະ ວ່າເຮັດສູດນີ້ງ່າຍໆ ເຮັດກິນເອງໄດ້ສະບາຍເລີຍ. ະຄ່ອຍຜັດໄປຈັ່ງຊີ້ເນາະ ຈົນສ່ວນປະສົມເຂົ້າກັນ ຄ່ອຍຜັດໄປ. ໂອເຄ. ມັນຈະເປັນຫຍັງທີ່ແຊບ ເປັນຫຍັງທີ່ແຊບ. ຫຼັງຈາກທີ່ເຮົາຜັດໄປໄດ້ຈັກໄລຍະໜຶ່ງເນາະ ຫຼັງຈາກທີ່ເຮົາຜັດໄປໄດ້ຈັກໄລຍະໜຶ່ງ ເຮົາກະຈະໄດ້ໜ້າຕາແບບນີ້ເນາະ ແບບວ່າໄດ້ທີ່ແລ້ວເນາະ ແບບນີ້ ໄດ້ທີ່ແລ້ວ. ແລ້ວກະຂັ້ນຕອນສຸດທ້າຍກະຕາມດ້ວຍຫົວຫອມເລີຍ ຫອມໃບທີ່ວ່າເຮົາຊອຍໄວ້ ຫອມໃບທີ່ເຮົາຊອຍໄວ້ເນາະ ໃສ່ເລີຍ. ແມ່ຕຸ້ງຈະມັກຜັດຫອມໃຫ້ມັນ ໃບຫົວຫອມໃຫ້ມັນສຸກແດ່ຈັກໜ່ອຍເນາະ ເພື່ອວ່າບໍ່ໃຫ້ມັນຂິວຫຼາຍເນາະ ເພາະວ່າໃບຫົວຫອມທີ່ວ່າຂິວຫັ້ນເນາະ ຍັງບໍ່ທັນສຸກ ມັນຈະຂິວ ແລ້ວກະບໍ່ແຊບປານໃດ. ແມ່ຕຸ້ງມັກແບບໃຫ້ມັນສຸກໜ້ອຍໜຶ່ງ. ໜ້າຕາຂອງເຂົ້າຜັດແໜມທີ່ວ່າສຸກແລ້ວເນາະ ກໍຈະເປັນໜ້າຕາແບບນີ້ເນາະ. ຣີວິວກິນເຂົ້າຜັດແໜມແຊບບໍ່ລູກ? ແຊບ. ແຊບແມ່ນບໍ່? ບໍ່ເຜັດຕິບໍ່ລູກ? ເຜັດໜ້ອຍໜຶ່ງຫວາ? ໜ້ອຍໜຶ່ງ ແຕ່ແຊບແມ່ນບໍ່? ໂອເຄ. ເອົາ ບໍ່ໄດ້ເຜັດ ບໍ່ໄດ້ເຜັດ ບໍ່ໄດ້ເຜັດຊ້ຳ. ເກັ່ງ. ເຂົ້າຜັດແໜມ ເຂົ້າຜັດສົ້ມໝູຫັ້ນແຫຼະເນາະ ພາສາລາວເຮົາກໍໄດ້.